ະບາຍດີພີ່ນ້ອງ ສະບາຍດີພີ່ນ້ອງເບິດທຸກຄົນເດີຈ້າ. ສະບາຍດີຕອນເຊົ້າພີ່ນ້ອງ. ກະຫຼັງຈາກທີ່ຫ່າງຫາຍກັນໄປດົນເຕີບເນາະ ກະມື້ນີ້ເປີດຄລິບມາກະພົບກັບຊ່ອງນ້ອງຄອນສາວລາວຄືເກົ່າເດີພີ່ນ້ອງ. ເປີດມາກະເຫັນກະເປົາໃບໃຫຍ່ເລີຍ ແລ້ວກະໝາກໄມ້. ກະຄືອັນນ້ອງຄອນກະກຽມເມືອບ້ານເນາະພີ່ນ້ອງເນາະ. ກະຢູ່ບ້ານກະມີບັນຫາຫຼາຍຢ່າງພີ່ນ້ອງ. ກະກ່ອນອື່ນກະຂໍສະແດງຄວາມເສຍໃຈນຳອັນຄອບຄົວເອື້ອຍມິງເນາະ ຜູ້ອັນແບບເສົາຫຼັກຂອງບ້ານວ່າຊີ້ເນາະ ວ່າຊີ້ຊະ ເພິ່ນແບບເສຍພີ່ນ້ອງ. ພໍ່ຂອງເອື້ອຍມິງ ກະຫຼາຍຄົນທີ່ຕິດຕາມຊ່ອງອ້າຍກຸ້ງກະໜ້າຈະເຄີຍເຫັນເພິ່ນຢູ່ໃນຄລິບຫັ້ນແຫຼະ. ພໍ່ເຖົ້າຂອງນ້ອງອານົນນະພີ່ນ້ອງ ເພິ່ນເສຍຊີວິດ ເພິ່ນກະອາການກະປ່ວຍຫັ້ນແຫຼະ ປ່ວຍມາດົນເຕີບແລ້ວ ແລ້ວກະເສຍຊີວິດ. ກະຂໍສະແດງຄວາມເສຍໃຈນຳເອື້ອຍມິງ ຄອບຄົວເພິ່ນ. ນ້ອງຄອນກະໄດ້ອັນຊ່ອຍອັນກິນທານນຳເພິ່ນກະ 300,000 ກີບພີ່ນ້ອງ. ນ້ອງຄອນກະບໍ່ມີແດ່ ກະກຽມເມືອອັນໃຫ້ອ້າຍ ແລ້ວກະອອກຢາ ອອກເງິນຊື້ຢາໃຫ້ອ້າຍ. ມື້ເຊົ້ານີ້ກະໂອນມາໃຫ້ອີ່ແມ່ລ້ານໜຶ່ງ ແລ້ວກະຊິເມືອບ້ານກະຈ່າຍອັນຄ່າປີ້ລົດກະ 460,000 ພີ່ນ້ອງ. ອັນນ້ຳມັນຂຶ້ນ ແລ້ວກະປີ້ອັນລົດກະແພງບາດນີ້ນະ ແຕ່ກີ້ນະ 330,000 ບາດນີ້ນະ 460,000 ເພາະວ່ານ້ຳມັນມັນຂຶ້ນ. ຊ່ວງໜຶ່ງນະລົງແລ້ວເດ້ ຫາກະມາຂຶ້ນຫວ່າງທິດນີ້ ທິດກ່ອນນີ້ ຫາກະຊິເລີ່ມມາຂຶ້ນທິດກ່ອນນີ້ແຫຼະ ຂຶ້ນອີກແລ້ວນ້ຳມັນນະ. ຂຶ້ນຈັ່ງໃດກະ ແນວໃດກະຊິກັບຄືເກົ່າເນາະພີ່ນ້ອງເນາະ ເພາະວ່າເມືອເບິ່ງອ້າຍ. ກະສຳລັບຄົນທີ່ຕິດຕາມອັນຢູທູບຂອງອ້າຍນ້ອງຄອນກະໜ້າຈະຮູ້ເນາະວ່າ ອັນຊ່ວງນີ້ອ້າຍກຸ້ງບໍ່ສະບາຍພີ່ນ້ອງ ແລ້ວກະເພິ່ນກະປ່ວຍມາດົນແລ້ວພີ່ນ້ອງ ແລ້ວໄປກວດຢູ່ຄລີນິກຢູ່ບ້ານຫັ້ນແຫຼະ ແລ້ວກະໄປໂຮງໝໍແດ່ ກະເປັນຕັບພີ່ນ້ອງ. ອ້າຍຂອງນ້ອງຄອນເອງ ອ້າຍກົບ ເປັນຕັບ ເພິ່ນວ່າຕາເຫຼືອງ ເອົາແຫຼະ ເອົາວ່າເຫຼືອງ ແລ້ວກະຈ່ອຍ ໂຕນະເຫຼືອງເບິດ ນ້ຳໜັກນະລົງມື້ລະໂລ ອີ່ແມ່ວ່າ. ແລ້ວກະໃຫ້ນ້ອງຄອນກະພໍດີອັນຖືກພັກວຽກ ຫາກະໄດ້ພັກວຽກພີ່ນ້ອງ. ອ້າຍນ້ອງຄອນນະເປັນໄດ້ 2-3 ອາທິດແລ້ວ ແຕ່ກະຮູ້ສຶກວ່າມັນໜັກເນາະພີ່ນ້ອງເນາະ ເພາະວ່າ 2-3 ອາທິດຫັ້ນນະ ຄົນມັນແບບ ຈາກອ້າຍກຸ້ງນະ ຄົນອວບໆນະພີ່ນ້ອງ ດຽວນີ້ນະຈ່ອຍ ຈ່ອຍວ່າແທ້ວ່າ ແບບຍັງບໍ່ຮອດເດືອນຫັ້ນນະ ແຕ່ຄົນມັນປານນີ້ນະ ກະໜ້າຈະອາການໜັກເຕີບ. ເດ ນ້ອງຄອນກະຊິເມືອບ້ານພີ່ນ້ອງ. ອັນອ້າຍກຸ້ງນະກະເປັນໄດ້ 2-3 ທິດແລ້ວ ແຕ່ວ່າຊິເມືອຕອນນັ້ນ ແຕ່ນ້ອງຄອນຍັງບໍ່ທັນພັກວຽກຫັ້ນນະ ກະເລີຍຫາກະຊິໄດ້ເມືອ. ນ້ອງຄອນກະຊິເມືອເບິ່ງອ້າຍພີ່ນ້ອງ ອີ່ຕົນເອື້ອຍໃພ້ແດ່ ແບບອ້າຍນ້ອງຄອນກະເຮັດຄລິບຄືກັນພີ່ນ້ອງ ເຮັດຄລິບລົງຢູທູບຄືກັນ ກະໜ້າຈະເຫັນເນາະ ສຳລັບຜູ້ໃດທີ່ອັນຕິດຕາມ. ອັນກະຄືເອື້ອຍໃພ້ນ້ອງຄອນນັ້ນ ພໍ່ເພິ່ນຫາກະເສຍພີ່ນ້ອງ ເອື້ອຍມິງ ຫຼາຍຄົນກະໜ້າຈະຮູ້ເນາະ ເອື້ອຍມິງ ແລ້ວກະອ້າຍກຸ້ງ ກຸ້ງບ່າວລາວພີ່ນ້ອງ. ພໍ່ເຖົ້າ ພໍ່ເພິ່ນຫາກະເສຍ ຫາກະສົ່ງສະການມື້ວັນພະຫັດຫັ້ນ ນ້ອງຄອນກະອີ່ຕົນອັນເອື້ອຍໃພ້ພີ່ນ້ອງ ທັງເບິ່ງພໍ່ເຖົ້າ ກະພໍ່ລາວກະໂຊໄດ້ດົນເຕີບພີ່ນ້ອງ ແລ້ວກະເສຍ ແລ້ວກະເບິ່ງພໍ່ຕອນນັ້ນນະ ແລ້ວກະແລ່ນມາເບິ່ງຄົວແດ່ ອີ່ແມ່ເພິ່ນກະຫຼົບໄປຫຼົບມາ ທັງງົວຄວາຍກະບໍ່ມີຄົນເບິ່ງຫັ້ນນະພີ່ນ້ອງ ແລ້ວກະອີ່ພໍ່ກະເບິ່ງສວນ ສວນມັນ ສວນນັ້ນສວນນີ້. ແຕ່ດຽວນີ້ກະພາກັນໄປນອນເຝົ້າອ້າຍກຸ້ງເບິດແລ້ວພີ່ນ້ອງເອີຍ ປະເບິດແລ້ວ ງົວຄວາຍກະບໍ່ສົນແລ້ວ ເພິ່ນວ່າໄປອັນນອນເບິ່ງອ້າຍກຸ້ງຢູ່ເຮືອນ ເພາະວ່າອີ່ແມ່ໂທມານະວ່າ ຊ່ວງນີ້ອ້າຍກຸ້ງນະນອນບໍ່ໄດ້ວ່າຊັ້ນແຫຼະ ນອນບໍ່ໄດ້ ແລ້ວກະເມື່ອຍ ກິນເຂົ້າກະບໍ່ໄດ້ພີ່ນ້ອງ ແບບກິນຄາບດຽວຫັ້ນນະ ແບບບາງທີກະຄິວແນວກິນອັນນີ້ຊີ້ນະ ແບບເໝັນອາຫານ. ນ້ອງຄອນກະເລີຍວ່າຊິເມືອເບິ່ງ ອ້າຍກຸ້ງເພິ່ນກະວ່າຖ້ານ້ອງຄອນເມືອຮອດຈັ່ງຊິພາກັນໄປໂຮງໝໍ ໄປຄລີນິກຫັ້ນນະ. ແຕ່ສຳລັບນ້ອງຄອນວ່າ ອັນ ຢາກໃຫ້ຂຶ້ນມາວຽງພີ່ນ້ອງ ຢາກໃຫ້ຂຶ້ນມາວຽງຈັນ ເພາະວ່າມັນເປັນແບບນະຄອນຫຼວງຫັ້ນນະ ເປັນແບບບ່ອນໃຫຍ່ຊີ້ນະ ມັນກະມີໂຮງໝໍໃຫຍ່ຫຼາຍໆບ່ອນຊີ້ນະ ແບບຢູ່ພຸ້ນກະມີຄືກັນ ແຕ່ກະຢາກໃຫ້ມັນແບບມາບ່ອນທີ່ມັນແບບອັນນັ້ນ ໄດ້ມາດຕະຖານເລີຍຊີ້ນະພີ່ນ້ອງເອີຍ. ແຕ່ກະຊິເມືອລົມກັບອ້າຍເບິ່ງ ຕອນນີ້ເພິ່ນກະໄປກວດຕອນນັ້ນນະ ແລ້ວກະກິນຢາພື້ນເມືອງແດ່ພີ່ນ້ອງ. ບາງຄົນກະບໍ່ຢາກໃຫ້ກິນຫຼາຍເນາະ ຢາພື້ນເມືອງ ຄືເພິ່ນວ່າແຫຼະ ຄັນມັນກິນບໍ່ຖືກມັນກະບໍ່ດີຄືເກົ່າຊີ້ນະ. ກະຢາກໃຫ້ມາກວດແບບບ່ອນທີ່ມັນດີເລີຍຊີ້ນະ. ເພິ່ນກະຄິດຫຼາຍຢ່າງຫັ້ນແຫຼະພີ່ນ້ອງ ເງິນຄຳແດ່ຫັ້ນແຫຼະ ກະເລີຍອັນ ຍັງລົມກັນບໍ່ຕົກແຕກເທື່ອ. ນ້ອງຄອນກະຊິກັບບ້ານ ແລ້ວກະໄປລົມກັນ ຊິເອົາຈັ່ງໃດຊີ້ນະ. ເພາະວ່າອີ່ແມ່ກະ ດຽວນີ້ອີ່ແມ່ກະເລີ່ມອັນນັ້ນແລ້ວ ລາວກະເມື່ອຍພີ່ນ້ອງເອີຍ ເປັນໄຂ້ເປັນຫຍັງຄືແບບ ເມື່ອຍ ແລ່ນນຳງົວນຳຄວາຍແດ່ ເບິ່ງບ່ອນນັ້ນເບິ່ງບ່ອນນີ້ ແລ້ວກະໄປເບິ່ງອ້າຍກຸ້ງແດ່ຫັ້ນນະ ເພາະວ່າ ມີລາວກະຫາກະຊິວ່າງ ເພາະວ່າຫາກະສົ່ງສະການພໍ່ລາວແລ້ວ ອີ່ຕົນເອື້ອຍໃພ້ ແລ້ວກະອີ່ຕົນຫຼານພີ່ນ້ອງ ເບິ່ງພໍ່ເຖົ້າ ເບິ່ງຜົວແດ່ ອີ່ຕົນເອື້ອຍມິງຫັ້ນແຫຼະ ແລ້ວກະອີ່ຕົນອ້າຍຕົວເອງແດ່ ຈາກຄົນທີ່ແບບດີໆຢູ່ຫັ້ນນະ ແລ້ວກະມາເປັນແນວນີ້ຫັ້ນນະ ຄົນແຂງແຮງຢູ່ ກະຈັກຊິເຮັດຈັ່ງໃດເນາະພີ່ນ້ອງ. ຕອນນີ້ກະອາບນ້ຳສະຫົວພີ່ນ້ອງ ກຽມເຄື່ອງແລ້ວຮຽບຮ້ອຍ. ມີໝາກໄມ້ນະ ເຂົາເຈົ້າຂາຍ 4 ໂລ 100,000 ນ້ອງຄອນກໍເລີຍເອົາ 4 ໂລເລີຍ ເພາະວ່າມັນຖືກ. ແລ້ວກະເຄື່ອງ ຈອງປີ້ລົດແລ້ວຮຽບຮ້ອຍພີ່ນ້ອງ ມື້ແລງຂຶ້ນລົດ 7 ໂມງແລງ ຮອດບ້ານໜ້າຈະ 5 ໂມງເຊົ້າມື້ອື່ນ. ກະພໍ່ເຖົ້າແມ່ເຖົ້າຢູ່ບ້ານຫັ້ນນະພີ່ນ້ອງ ເພິ່ນກະຫາຢາພື້ນເມືອງມາໃຫ້ພໍ່ເຖົ້າ ທາງອີ່ແມ່ ພີ່ນ້ອງອີ່ແມ່ ເພິ່ນກະຫາຢາພື້ນເມືອງ ໄປຫາຢາ ຫາຢາມາຕົ້ມໃຫ້ ອີ່ພໍ່ກະໄປຫາຢາອັນໃດມັນດີ ແລ້ວກະໄປຫາມາໃຫ້ລູກວ່າຊັ້ນ. ດຽວນີ້ແບບບໍ່ມີໃຜສົນໃຈນຳເຮືອນນຳຊານນຳສວນເລີຍ ເພາະວ່າອ້າຍກຸ້ງເຈັບແບບນີ້ ແລ້ວກະໄປຢູ່ເຮືອນອ້າຍກຸ້ງ ໄປນອນເຝົ້າຢູ່ພຸ້ນ. ມື້ຄືນນີ້ກະພີ່ນ້ອງຂອງອີ່ພໍ່ນີ້ ພວກອາພວກຫຍັງຫັ້ນນະ ເພິ່ນກະໄປເບິ່ງຈົນເຕັມລົດ ເຕັມລົດໃຫຍ່ໄປເບິ່ງອ້າຍກຸ້ງຈົນດຶກ. ແຕ່ລະມື້ກະແບບມີພີ່ນ້ອງມີຫຍັງໄປເບິ່ງຫັ້ນນະ ຫຼາຍຄົນ ເພິ່ນກະໄປຈອບໄປຄອຍ ນ້າບ່າວນ້າສາວກະໄປເບິ່ງ ກະອີ່ຕົນອ້າຍພີ່ນ້ອງ ຊິກັບໄປເບິ່ງ. ນ້ອງຄອນກະພໍດີຊ່ວງນີ້ຖືກພັກແລ້ງພີ່ນ້ອງ ພັກ 20 ປາຍມື້ ກະພໍດີແຫຼະ ກັບໄປກະໜ້າຈະໄດ້ເບິ່ງໄດ້ຫຍັງກັນ ພໍໄດ້ແບ່ງເບົາພາລະກັນຊີ້ນະ ປ່ຽນກັນເບິ່ງຫັ້ນແຫຼະ. ເອົາພີ່ນ້ອງ ດຽວກັບໄປພໍ້ກັນຢູ່ບ້ານເດີພີ່ນ້ອງ. ກະຕອນນີ້ນ້ອງຄອນກະຍ້າຍຫ້ອງໃໝ່ພີ່ນ້ອງ ນີ້ ຍ້າຍຫ້ອງໃໝ່ ຫ້ອງກວ້າງກວ່າເກົ່າ ແຕ່ວ່າລາຄາສ່ຳເກົ່າ. ກະນ້ອງຄອນກະຢາກໃຫ້ອ້າຍກຸ້ງອີ່ແມ່ຂຶ້ນຮັກສາຢູ່ວຽງຊີ້ນະ ມັນກະສະດວກສະບາຍ ເພາະວ່າຫ້ອງນ້ອງຄອນກະກວ້າງ. ອັນນີ້ແມ່ນຫ້ອງນອນພີ່ນ້ອງ ຢູ່ໃນ ນ້ອງຄອນກະຢູ່ຜູ້ດຽວ ຢາກໃຫ້ເພິ່ນຂຶ້ນມາພີ້ ເບິ່ງເຮືອນຄົວເຮືອນຫຍັງ ນີ້ ມີເບິດ ຕູ້ຊັກຜ້ານ້ອງຄອນກະຊື້ອັນໂຕລຸ້ນນ້ອຍ ໃນຫ້ອງນ້ຳ ເຮືອນຄົວກະຢູ່ນະ ຫຼັງບ້ານ ບ່ອນລ້າງຖ້ວຍລ້າງຫຍັງ ແຕ່ງກິນຢູ່ໃນນີ້ກະໄດ້. ແຕ່ເພິ່ນວ່າຍັງບໍ່ຢາກຂຶ້ນມາວ່າຊັ້ນ ແລະຍັງບໍ່ພ້ອມ ແບບກະໜ້າຈະຄິດຫຼາຍຢ່າງນະ. ແຕ່ນ້ອງຄອນກະບອກຢາກໃຫ້ຂຶ້ນມາພີ້ ເພາະວ່າແບບຢູ່ພີ້ມັນມີໂຮງໝໍຫຼາຍ ແບບໂຮງໝໍໃຫຍ່ ໂຮງໝໍຫຍັງ ຜູ້ຊ່ຽວຊານເລື່ອງນີ້ມັນກະຫຼາຍຊີ້ນະເນາະ ພີ່ນ້ອງເນາະ. ຢາກໃຫ້ຂຶ້ນມາບ່ອນທີ່ແບບ 100% ເລີຍຊີ້ນະ. ແຕ່ເພິ່ນກະຍັງແບບຍັງກິນຢາພື້ນເມືອງໄປກ່ອນວ່າຊັ້ນ ແລ້ວກະຊິກວດແຖວບ້ານຫັ້ນໄປກ່ອນຊີ້ນະ. ນ້ອງຄອນກະຊິລົງເມືອບ້ານນີ້ກະຊິໄປກ່ອນເພິ່ນຂຶ້ນມາ ຄັນວ່າເຮັດປົວແຖວນັ້ນບໍ່ດີຊີ້ນະ ກະຊິໃຫ້ຂຶ້ນມາຢູ່ພີ້ແຫຼະພີ່ນ້ອງ. ມັນກະອີກຢ່າງ ແຕ່ຫ້ອງນ້ອງຄອນໄປໂຮງໝໍໃຫຍ່ຫຍັງກະບໍ່ໄດ້ໄກປານໃດຊີ້ນະ ຂຶ້ນມາຢູ່ພີ້ກະສະດວກສະບາຍຫຼາຍຢ່າງ. ເອົາພີ່ນ້ອງ ຈັ່ງໃດກະໄປເຈີກັນຢູ່ບ້ານເດີພີ່ນ້ອງ. ດຽວກັບບ້ານກະຊິໄປຫາຖ່າຍຄລິບຢູ່ບ້ານພຸ້ນແຫຼະ ເພາະວ່າພັກຫຼາຍມື້ເຕີບເນາະ. ເອົາພີ່ນ້ອງ ສຳລັບຄລິບນີ້ນ້ອງຄອນກະໄດ້ຂໍລາໄປກ່ອນເດີ. ຝາກຕິດຕາມຊ່ອງນ້ອງຄອນສາວລາວແດ່ເດີພີ່ນ້ອງ. ຝາກເປັນກຳລັງໃຈໃຫ້ນ້ອງຄອນກັບອ້າຍກຸ້ງແດ່ເດີ. ສະບາຍດີ.